ໝູພັນ ໃຫຍ່ເທົ່າໃຫຍ່ວະ. ເອົາຈັບກິນ. ກິນໄໝ? ອຸ້ຍ ກະເຄີໄມ. ເຜົາໜໍ່ຂົມກິນຈ້າ. ນີ້ເມນູສຳລັບມື້ນີ້ກະຊິມີຂົ້ວຊີ້ນໃສ່ມະລະບໍ ແລ້ວກໍແກງເຫັດ ຕຳແຈ່ວ ແລ້ວກໍໜໍ່ຂົມ ປະມານນີ້ເດີ. ກິນເຂົ້ານຳກັນ ກ່ອນກິນນະ. ແຊບບໍ່ ຂອງຂວັນ ແຊບບໍ່? ຮັລໂຫຼ ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຍາມີເດີ. ມື້ນີ້ຄືຝົນຕົກໝົດມື້ເລີຍ ແລະຕອນນີ້ຄືສາວຄູຍັງຢູ່ບ້ານເນາະ ຍັງຢູ່ບ້ານ ມາໄດ້ປະມານອາທິດປາຍແລ້ວເນາະທຸກຄົນ. ໄດ້ເວລາຊິກັບບ້ານແລ້ວ ແຕ່ວ່າຍັງບໍ່ໄດ້ກັບ ເພາະວ່າມື້ນີ້ຄືຢູ່ບ້ານສາວຄູເຂົາເຈົ້າກິນຈຽງຫັ້ນນະທຸກຄົນ. ກິນຈຽງເທດສະການໄຂ່ແດງ. ດຽວມື້ອື່ນກໍຊິໄດ້ກິນໄຂ່ແດງ ຊິເຮັດໄຂ່ແດງແລ້ວ ຊິເຮັດເຂົ້າຕົ້ມແລ້ວກໍໄຂ່ແດງ. ມື້ນີ້ຄືແບບບໍ່ຮ້ອນ ແລ້ວກໍອາກາດດີໆ ກໍເລີຍວ່າຢາກລົງໃຫ້ທຸກຄົນໄດ້ຊົມກັນເນາະທຸກຄົນ. ອັນນີ້ຄືຫຼັງບ້ານຂອງສາວຄູເອງເນາະ. ຫຼັງບ້ານກໍຈະປູກສາລີໝົດເລີຍ. ອັນນີ້ຄືດິນຫຼັງບ້ານ ດິນນາແຕ່ກ່ອນຫັ້ນນະທຸກຄົນ ປູກສາລີໝົດແລ້ວເນາະ. ແລ້ວອີ່ແມ່ຄືຕອນນີ້ມາປູກຜັກ ປູກຂີງ ປູກຜັກຫອມ ອີ່ຫຍັງຫຼາຍໆຢ່າງຢູ່ຫຼັງນີ້ເນາະ. ຄືແບບຊີວິດພໍພຽງ ປູກເອງກິນເອງຫັ້ນນະທຸກຄົນ. ຂອງຂວັນເຮັດຫຍັງ? ເກັບມາຫຼິ້ນ ເກັບມາຫຼິ້ນແລ້ວກໍກິນ. ມາຫຼິ້ນໂຕນີ້ໃກ້ຕາຍແລ້ວ. ຕອນນັ້ນຄືອີ່ແມ່ວ່າເປັນໝາກຫຼາຍໆ ຫຼາຍເທົ່າໃດວະ ຢູ່ນີ້ໃກ້ຕາຍແລ້ວ. ຕອນນີ້ອີ່ແມ່ກຳລັງປູກຂີງຢູ່. ດິນງາມໆທຸກຄົນ ອັນນີ້ນະ ດິນງາມ ເພາະວ່າອັນນີ້ເປັນດິນນາ ດິນນາແຕ່ກ່ອນເນາະ ແລ້ວກໍເຮົາມາຕັ້ງເຮືອນຢູ່ນີ້ນະ ເພາະວ່າດິນຢູ່ເທິງທີ່ເຮົາຕັ້ງເຮືອນເກົ່າໆຫັ້ນ ເຮືອນເກົ່າຫັ້ນມັນ ບ່ອນນັ້ນມັນແຄບໂພດເນາະ ມີແຕ່ຕັ້ງໄດ້ແຕ່ເຮືອນຫັ້ນນະ ກໍເລີຍວ່າຍ້າຍມາຢູ່ ຕັ້ງມາຢູ່ນານີ້ ແລ້ວກໍ ຖ້າວ່າຜູ້ໃດຕິດຕາມແຕ່ຕົ້ນທຳອິດກໍໜ້າຈະຮູ້ເນາະ. ນີ້ ຂອງຂວັນກັບແມ່ເຖົ້າກຳລັງກິນ ແລ້ວກໍອັນນີ້ຄືຜັກຫອມ ຜັກຫອມປ້ອມ ປູກໄວ້ ບໍ່ແມ່ນຍາມແລ້ວກໍບໍ່ຄ່ອຍງາມປານໃດ. ກັບຫອມບົວເນາະນີ້ ທີ່ແມ່ກຳລັງປູກ ເພາະມື້ນີ້ຝົນຫັ້ນນະ ກໍເລີຍວ່າປູກໄວ້ ແລ້ວກໍຊິຫົດນ້ຳ ແລ້ວກໍໝາກຊູ ໝາກຊູໃຫຍ່ໆຫັ້ນຕາຍແລ້ວທຸກຄົນ ຍັງເຫຼືອແຕ່ປະມານນີ້ ແລ້ວກໍດຽວນີ້ກຳລັງປູກເນາະ ກຳລັງປູກໃຫ້ມັນເປັນໝາກອີກເທື່ອໜຶ່ງ. ເທື່ອແລ້ວຫັ້ນນະ ປ້າ ກິນບໍ່ໝົດ ໄດ້ແບ່ງໝົດບ້ານເລີຍ. ແລ້ວກໍອີ່ແມ່ລ້ຽງໝູໄວ້ຢູ່ ນີ້ໝູພັນເນາະທຸກຄົນ ໝູໃຫຍ່ເທົ່າໃຫຍ່ວ່າໄດ້ນີ້ ໝູພັນ ໝູຊະນິດນີ້ມັນແບບໃຫຍ່ແຮງ. ບຽວນະ ມາບີ ໃຫຍ່ເທົ່າໃຫຍ່ວ່າ ກິນຫຼາຍສຸດ. ເອີຍ ບໍ່ປາ ຮັບຜິດຊອບ ຈີຮັບຜິດຊອບ ນີ້ຈີບໍ່ອັນໃຫ້ ຂອງຂວັນເຮັດຫຍັງ? ມາເບິ່ງແມ່ເຖົ້ານະ ລາວເບິ່ງແມ່ ຂອງຂວັນຫຼິ້ນເປິ້ນສຸດ ບໍ່ໃຫ້ຫຼິ້ນກໍບໍ່ໄດ້ ເພາະວ່າເຮົາຢູ່ໃກ້ ແບບວ່າແບບນີ້ຫັ້ນນະ ຢູ່ໃກ້. ທາງກໍເປື້ອນເປື້ອນ ຖ້າວ່າຝົນຕົກແບບນີ້ເດ້. ໝູພັນ ແຍ່ເຖິງແຍ່ວະ ແມ່ຕົ້ມເຂົ້າໃຫ້ກິນ. ແມ່ນຫຍັງ? ຂອງຂວັນມາເບິ່ງແມ່ເຖົ້າ. ອີໜ້ອຍໆນີ້ຂີ້ຮ້າຍ ຂີ້ຮ້າຍ. ໄປ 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 ໄປ. ດິບມັນຫຼິ້ນໃສ່ຕົວເອງໝົດ. ນີ້ ມື້ອື່ນກໍຊິກິນຈຽງແລ້ວທຸກຄົນເອີຍ. ເທື່ອນີ້ຄືກິນຈຽງເທດສະການບຸນໄຂ່ແດງນະທຸກຄົນ. ຢູ່ບ້ານຂອງຂວັນຍັງບໍ່ເຮັດເທື່ອເນາະ ເນາະຂອງຂວັນເນາະ. ອັນນີ້ຄືຢູ່ບ້ານສາວຄູເດີ ບ້ານແມ່ ບ້ານແມ່ ບ້ານເກີດສາວຄູ. ໄປຂອງຂວັນ ໄປ ໄປ ໄປອາບນ້ຳເນາະ ໄປເນາະ ໄປ ໄປອາບນ້ຳໄປ. ສະບາຍດີເບິ່ງ ສະບາຍດີເຮັດຈັ່ງໃດ ຂອງຂວັນ ສະບາຍດີເບິ່ງ. ໃຫ້ຂອງຂວັນຢູ່ນີ້ ແລ້ວກໍຊິໄປແຕ່ງກິນໜ້ອຍໜຶ່ງ. ເອົາບົວມາເດ້ ງາມຈະບໍ່ດູເສຍ. ນີ້ ແມ່ປູກເອງ ແມ່ປູກຫຼາຍໆ. ອີແມ່ຄືແບບດຸໝັ່ນແຮງຫັ້ນນະ ບໍ່ຢູ່ບໍ່ເຊົາ ຢູ່ດີບໍ່ເປັນ. ມື້ໃດທີ່ບໍ່ໄປສວນແມ່ນເພິ່ນວ່າເປັນໄຂ້ໂລດໃດ໋. ເປັນແນວນີ້ກໍ ເປັດໄກ່ຄືກຳລັງຊິນອນແລ້ວທຸກຄົນ. ໄກ່ຫຼາຍແຮງອີແມ່ນະ ລ້ຽງໄກ່ຫຼາຍແຮງ ກັບໄກ່ງວງ. ໄກ່ງວງນີ້ຂ້າກິນໝົດລະ ເຫຼືອໄດ້ສ່ຳນີ້. ໄກ່ຫຼາຍ. ໂອເຄ ດຽວເຮົາຊິໄປດັງໄຟ ແລ້ວກໍຊິແຕ່ງກິນ ຊິເກັບຜັກແຖວນີ້ແຫຼະ ແຖວນີ້ເນາະ. ຜັກລະ ຜັກຊະອົມຫຼາຍໆຢູ່ນີ້ນະ ອີແມ່ປູກໄວ້ ຢູ່ທາງໜ້າເຮືອນກັບທາງຫຼັງເຮືອນນີ້ ຫຼາຍແທ້ຫຼາຍວ່າ. ມືດຈັງເລີຍ. ໄປ ໄປເຮືອນໄປ. ກິນນົມບໍ່? ເອົາມາໄໝ? ອັນໜຶ່ງ ອັນໜຶ່ງ ເອົາມາອັນໜຶ່ງ. ອາໂລ ເປື້ອນແທ້ເປື້ອນວ່າເຈົ້ານະ. ເອົາມາອັນໜຶ່ງ ແມ່ແກະໃຫ້ເດີ. ອັດ ເອີ ອັດ ໂອເຄ ນົມ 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 ນົມ. ເອົາ ເດືອກິນ ເດືອກິນ. ນັ່ງນີ້ ນັ່ງນີ້ ນັ່ງ ເອີ ນັ່ງ. ຂໍແມ່ ຂໍ ຂໍດີໆ ເອີ ເອີ ໃຫ້ກິນ ໃຫ້ກິນ. ມືຄືເປື້ອນແທ້ ມືເປື້ອນແທ້. ຢາກກິນນົມແຮງບໍ່? ຫຶ? ໂອ້ຍ ບໍ່ຈັບຢູ່ຫັ້ນ. ແຊບ ແຊບບໍ່? ແຊບ. ເອົາຈັບກິນ ກິນໄໝ? ອາໂລ ເປື້ອນແທ້ເປື້ອນວ່າ. ສະພາບ. ນີ້ເມນູແກງເຫັດໃສ່ຜັກເນົ່າເນາະ ກັບຜັກຕຳນິນ ກຳລັງແຊບ. ເຜົາໜໍ່ຂົມກິນຈ້າ. ສົ້ມ. ນີ້ເມນູສຳລັບມື້ນີ້ກະຊິມີຂົ້ວຊີ້ນໃສ່ມະລະບໍ ແລ້ວກໍແກງເຫັດ ຕຳແຈ່ວ ແລ້ວກໍໜໍ່ຂົມ ປະມານນີ້ເດີ ກິນເຂົ້ານຳກັນ. ແຊບບໍ່? ຂອງຂວັນ ແຊບບໍ່? ກິນເອງເລີຍ. ເອົາ ເຜັດໜ້ອຍໜຶ່ງ ພໍ່ເຖົ້າບໍ່ກິນນຳ.